ເອົາ ສະບາຍດີພີ່ນ້ອງເອີຍ ມື້ນີ້ມາຢູ່ນີ້ຫາກໍເຄີຍເຫັນພີ່ນ້ອງ ອາກາດ 6 ອົງສາບວກໄດ໋ນີ້. ເບິ່ງຊິເປັນຈັ່ງໃດ ຊິພາລົງໄປເບິ່ງຂ້າງນອກພີ່ນ້ອງ ໄປ ມາ. ໂອ້ ໄຟມືດປຶບ ເບິ່ງພີ່ນ້ອງເອີຍ ຢູ່ນອກຊິເປັນຈັ່ງໃດເດີ. ອາກາດບວກພີ່ນ້ອງ ມື້ນີ້ນະ ໄປໂຮງຮຽນ ໂອ້ຍ ຄືຊິອາກາດດີຂະໜາດ ຄັນເປັນຊິ 6 ອົງສາ ເຊົ້າໆ ຊິ ປາບ ປາ ຫິມະຫາຍໝົດເລີຍ. ມັນຄືມີລົມຊັ້ນວ່າມື້ນີ້. ໄປ ເຊົ້າໆ ໄປໂຮງຮຽນພີ່ນ້ອງເອີຍ. ປາດໂທ້ ອາກາດວາງເວຢູ່ຣັດເຊຍພີ່ນ້ອງເອີຍ. ເຊົ້າໆ ຊິຍັງບໍ່ມີໃຜດອກພີ່ນ້ອງ ນີ້ກຳລັງຊິໄປໂຮງຮຽນພີ່ນ້ອງ. ປ້າ ຫິມະລະລາຍໝົດພີ່ນ້ອງເອີຍ ເຫັນດິນເຫັນດອນລະ. ຖືວ່າສົດຊື່ນສຸດ ອາກາດແບບນີ້ພີ່ນ້ອງເອີຍ. ຖືວ່າດີສຸດໆ ແທ້ໆ ເລີຍ. ແຕ່ຫາກຊິຕົກແລ້ວນີ້ ຫິມະນີ້ ເພາະວ່າມີລົມຈັ່ງຊີ້ແມ່ນແລ້ວນີ້ພີ່ນ້ອງນີ້. ພຸ້ນ ສຽງລົມພັດນະ ຖືວ່າ 6 ອົງສາ ຖືວ່າດີສຸດໆ ແລ້ວ ຢູ່ເມືອງນີ້ນະ. ຫາກກໍເຫັນຕົ້ນໄມ້ໃບຫຍ້າ ເຫັນຂີ້ດິນຂີ້ດອນ. ໄປໂຮງຮຽນພີ່ນ້ອງເອີຍ ເຊົ້າໆ ທຸກໆ ມື້ ຕື່ນມາແລ້ວກໍໄປໂຮງຮຽນ. ຊີວິດຕ່າງແດນ ມາອາໄສບ້ານເພິ່ນພີ່ນ້ອງເອີຍ. ເອົາ ຊີວິດການເປັນຢູ່ຂອງພວກເຮົາ ກັບເສັ້ນທາງເກົ່າທາງເດີມພີ່ນ້ອງເອີຍ ແຕ່ປ່ຽນບັນຍາກາດໃໝ່ ກະຄືອາກາດບວກມື້ນີ້ໄດ້ເນາະ. ນີ້ບໍ່ເຫັນຫິມະແລ້ວພີ່ນ້ອງເອີຍ. ໂອ້ຍ ຄັກເດ້ ຄັນແມ່ນບ້ານເຮົານີ້ ຜູ້ໃດນີ້ ດີດດົງໆ ຢູ່ເດ້ນີ້ພີ່ນ້ອງ. ນີ້ກໍເປັນວິວບັນຍາກາດ 6 ໂມງ 40 ນາທີ ຂອງເມືອງຈູເມັນ ປະເທດຣັດເຊຍເນາະ. ເບິ່ງນ້ຳກໍລະລາຍເບິດລະ. ໄປ ຍ່າງໄປໂຮງຮຽນພີ່ນ້ອງເອີຍ. ຖ່າຍໃຫ້ເບິ່ງພີ່ນ້ອງເອີຍ ກັບເສັ້ນທາງເກົ່າທີ່ເຮົາໄປນີ້ແຫຼະພີ່ນ້ອງເອີຍ ການມາໃຊ້ຊີວິດຢູ່ພີ້. ນີ້ກໍເປັນປະເທດຣັດເຊຍພີ່ນ້ອງເອີຍ ເມືອງທີ່ຂຶ້ນຊື່ວ່າໜາວ ປະເທດທີ່ໜາວຍາວນານ. ແຕ່ມື້ນີ້ສະວ່າອາກາດບວກ ແຕ່ຫາກມີລົມ. ປາດໂທ້ ກໍຢາກຖ່າຍໃຫ້ເບິ່ງພີ່ນ້ອງເອີຍ ເພາະວ່າຕອນອາກາດບວກເປັນຈັ່ງໃດນີ້ ກໍເປື້ອນເດ້ພີ່ນ້ອງ ຄັນອາກາດບວກນະ ແບບ ອັນຫິມະມັນລະລາຍຫັ້ນນະພີ່ນ້ອງ ຫິມະມັນເສື່ອຍ. ແລ້ວກໍການຂີ່ລົດຂີ່ລາງນີ້ ໂອ້ ຕ້ອງໄດ້ລະວັງ ເພາະວ່າຈະຢຽບນ້ຳໃສ່ກັນພີ່ນ້ອງເອີຍ ຈະໄດ້ລະມັດລະວັງເດ້. ເຊົ້າໆ ພີ່ນ້ອງເອີຍ ຄົນຣັດເຊຍຍັງບໍ່ຕື່ນດອກຊີ້ນະ. ນີ້ ຖ່າຍໃຫ້ເບິ່ງພີ່ນ້ອງ ນີ້ ບໍ່ມີແລ້ວຫິມະນະ ນອກຈາກຊິຕົກມາອີກພຸ້ນລະ. ນີ້ຊີວິດໃນຣັດເຊຍພີ່ນ້ອງເອີຍ. ໂອ້ 6 ອົງສາ ກໍຖືວ່າບໍ່ໜາວກໍເຢັນເດີເຈົ້າ. ລົມພັດມາກໍໜ້າຍູ້ເຂົ້າໂລດເດ້. ບັນຍາກາດເກົ່າເດີມຫັ້ນລະພີ່ນ້ອງເອີຍ ທາງໄປໂຮງຮຽນເຮົາ ອອກຈາກຫໍພັກ ແລ້ວກໍໄປໂຮງຮຽນ. ໂອ້ຍ ແມ່ນສຽງລົມບັກດັງໆ ມັນບໍ່ຢາກນີ້ພີ່ນ້ອງເອີຍ. ໃສ່ສຽງໂທລະສັບນີ້ຊິມ່ວນບໍ່? ພີ່ນ້ອງຮັບຊົມທາງບ້ານຊິໄດ້ຍິນສຽງເຮົາເວົ້າບໍ່ນໍນີ້? ດິນແດນເມືອງໜາວ. ເອົາ ມື້ວານມື້ຊືນກໍແມ່ນອາຈານພີ່ນ້ອງເອີຍ ພາໄປທ່ຽວ. ໂອ້ຍ ເຮົາຍັງເກັບຄວາມຮູ້ສຶກແບບຄຶດຢູ່ພີ່ນ້ອງເອີຍ. ຄືວ່າໂຊກດີເດ້ ທີ່ເຮົາມາຢູ່ນີ້ພີ່ນ້ອງ ທີ່ອາຈານເພິ່ນພາເຮົາໄປທ່ຽວໄປຫຼິ້ນໄປຈັ່ງຊີ້. ຄັນເພິ່ນແບບເພິ່ນບໍ່ສະໜິດ ຫຼືວ່າແບບບໍ່ຮັກບໍ່ແພງ ບໍ່ອີ່ຕົນເອັນດູນີ້ ເພິ່ນບໍ່ພາໄປແທ້ໆເດ້ພີ່ນ້ອງ. ຄົນຣັດເຊຍເຂົາເຈົ້າຈະແບບເວລາຮຽນບໍ່ມີຫຍັງເພິ່ນກໍຮຽນ ແຕ່ເວລາເຂົາເຈົ້າໝົດໂມງຮຽນຊີ້ ເພິ່ນກໍຢູ່ເປັນໂຕເປັນຕົນຂອງໃຜຂອງມັນພີ່ນ້ອງ. ຢູ່ຕ່າງປະເທດນີ້ເຮົາຊິບໍ່ໄດ້ໄປຫຼິ້ນບ້ານຫຼິ້ນເຮືອນເພິ່ນໃດ໋ພີ່ນ້ອງເອີຍ. ໂອ້ ໄຟຂຽວລະພີ່ນ້ອງ ເຮົາຊິບໍ່ໄດ້ໄປຫຼິ້ນເຮືອນເພິ່ນພີ່ນ້ອງເອີຍ ເພາະວ່າເຂົາເຈົ້າບໍ່ໃຫ້ໄປເດັດຂາດ. ໄປຫຼິ້ນເຮືອນຫຼິ້ນຊານ ຫຼືວ່າໄປຮູ້ຈັກກັບເຂົາເຈົ້ານີ້ ໂອ້ ຈົນໄດ້ແລ່ນ. ໄວເດ້ ໄຟຕົວນີ້. ເອົາ ພີ່ນ້ອງເອີຍ ບັນຍາກາດຊິພາໄປນີ້. ອັນນັ້ນກໍຂອງເຂົາເຈົ້າກໍໄປໂຮງຮຽນຄືກັນ. ຖ່າຍໃຫ້ເບິ່ງພີ່ນ້ອງເອີຍ ຕອນອາກາດບວກເດີ ແຕ່ຫາກມີລົມພີ່ນ້ອງມື້ນີ້ນະ. ນີ້ ມີລົມ ຄືອາຈານຫັ້ນນະພີ່ນ້ອງເອີຍ. ເຮົາກະຄຶດດີໃຈທີ່ແບບ ໂອ້ ເຮົາມາຢູ່ນີ້ກໍຄືຄັ້ງແລກຊີວິດພີ່ນ້ອງເອີຍ ທີ່ໄດ້ໄປຫຼິ້ນໄປຫົວນຳອາຈານ. ອາຈານເພິ່ນພາໄປເປີດຫູເປີດຕາໃນເມືອງ ກໍຖືວ່າແບບວ່າໂຊກດີຫັ້ນນະພີ່ນ້ອງເອີຍ. ເພາະວ່າຄົນຣັດເຊຍແທ້ໆນີ້ ເຂົາເຈົ້າຈະບໍ່ພາເຮົາໄປໃສເດັດຂາດພີ່ນ້ອງເອີຍ. ຄັນເຮົາບໍ່ຮູ້ບໍ່ລຶ້ງ ຫຼືວ່າເພິ່ນບໍ່ຮັກບໍ່ແພງອີ່ຕົນແທ້ໆນີ້ນະ ເຮືອນຊານເຂົາເຈົ້ານີ້ ໂອ້ຍ ເຮົາບໍ່ໄດ້ໄປດອກ. ຖ້າໃຜມາຢູ່ຕ່າງປະເທດ ຫຼືວ່າຢູ່ປະເທດຣັດເຊຍ ຫາກຊິຮູ້ພີ່ນ້ອງ. ຄືບ້ານເຮົາເນາະ ຈະໄດ້ໄປຫຼິ້ນໄປຫົວນຳຄູອາຈານ ໄປຫຼິ້ນເຮືອນ ໄປຢາມເຮືອນຢາມຊານ. ອັນນີ້ຄືບ້ານເຮືອນແລ້ວເລີຍພີ່ນ້ອງເອີຍ. ຫຼາຍຢ່າງທີ່ມາໃຊ້ຊີວິດຢູ່ຣັດເຊຍນີ້ ເພິ່ນວ່າພວກເຈົ້າຊິຮຽນຈົບແລ້ວ ໃຫ້ຄິດຮອດປະເທດຣັດເຊຍເດີ ເວລາກັບໄປບ້ານເກີດເມືອງນອນ ເອົາວິຖີຊີວິດຢູ່ພຸ້ນມາໃຫ້ເບິ່ງແດ່ ເພິ່ນວ່າ. ເຮົາກະຊິຖ່າຍພີ່ນ້ອງເອີຍ ຖ່າຍໃຫ້ເພິ່ນເບິ່ງ. ອາຈານເພິ່ນກໍມາຕິດຕາມເດ້ ເພາະວ່າເພິ່ນຮູ້ວ່າເຮົາເຮັດຊ່ອງຢູທູບຫັ້ນນະ. ເພິ່ນກໍ ໂອ້ ດີໃຈຫຼາຍ ເພິ່ນວ່າ ເຈົ້າກ້າເຮັດກ້າໄປແນວນີ້ ອາຈານຊິພາໄປໃນເມືອງ ເພິ່ນວ່າຊີ້ນະ. ຊິພາພວກເຈົ້າໄປທ່ຽວ ໄປເບິ່ງວັດທະນະທຳການກິນຢູ່ອາຫານຂອງຣັດເຊຍ ຊິເປັນແນວໃດ. ແຕ່ຄ່າໃຊ້ຈ່າຍຫັ້ນແມ່ນອາຈານບໍ່ມີໃຫ້ເດີ ພວກເຈົ້າຕ້ອງໃຊ້ຈ່າຍເອງ ອອກເອງ ເກັບກັນເອງ. ພວກເຮົາກະເຫັນດີພີ່ນ້ອງເອີຍ ເພາະວ່າບໍ່ເຄີຍໄດ້ໄປເທື່ອເດ້ ເຮົາກໍຢາກຮູ້ຢາກເຫັນຫັ້ນລະ ກະຍອມໄປນຳເພິ່ນພີ່ນ້ອງເອີຍ. ລະໄປກະມ່ວນພີ່ນ້ອງ ລະກະໄດ້ລົມໄດ້ມ່ວນ ລະກະມ່ວນຊື່ນ. ໝູ່ແຕ່ລະຄົນກະວ່າມີຊີວິດອິດສະຫຼະຂອງໃຜຂອງມັນເນາະ ໃນການອອກຈາກໂຮງຮຽນໄປ ມັນກະຈະອອກນອກລະບຽບໄປໜ້ອຍໜຶ່ງ ເຮົາກະຈະເພີດເພີນກັບບັນຍາກາດ ເຫັນຜູ້ເຫັນຄົນກະມ່ວນຊື່ນໄປຊີ້ເນາະ. ລະເຮົາກະຕື່ນເຕັ້ນທີ່ໄດ້ໄປ ມື້ໜ້າລະເຮົາເປັນວັນພັກ ລະເຮົາຊິພາໄປອີກພີ່ນ້ອງ. ຊິພາໄປຍ່າງບ່ອນທີ່ອາຈານພາໄປຫັ້ນນະພີ່ນ້ອງເອີຍ. ເພາະວ່າບັນຍາກາດມັນຄັກ ກາງເມືອງລະມັນກະງາມ ບໍ່ຄືແນວນີ້ພີ່ນ້ອງເອີຍ. ຊິພາໄປເບິ່ງ ອັນນີ້ກະຢູ່ແຖວເຂດຊານເມືອງຫັ້ນນະ ໂຮງຮຽນເຮົາຢູ່ກະໄດ້ ກະຊານກະແບບກະກາງເມືອງຫັ້ນແຫຼະ ແຕ່ຫາກເຫັນເພິ່ນເປັນບ້ານແນວນີ້ ເພິ່ນມີເງິນເດ້ພີ່ນ້ອງ. ຖືວ່າເພິ່ນເປັນບ້ານຂອງກັນເອງຊີ້ ຖືວ່າດີກ່ອນທີ່ໄປເຊົ່າຫ້ອງເຊົ່າຄອນໂດຢູ່. ຄືວ່າພວກແນວນີ້ເພິ່ນຈະໄດ້ຈ່າຍພາສີຫຼາຍເນາະ ເພິ່ນມີເຮືອນມີບ້ານແນວນີ້ ຖືວ່າໃຊ້ຊີວິດແບບອິດສະຫຼະຫັ້ນແຫຼະເນາະພີ່ນ້ອງເນາະ. ອາຫານຣັດເຊຍທີ່ດີທີ່ສຸດພີ່ນ້ອງ ໝາກແຕງສົ້ມ ນ້ຳ. ຊີວິດເມືອງໜາວພີ່ນ້ອງເອີຍ ເລີກຮຽນຕອນສວຍ ບ້ານເພິ່ນ ມື້ນີ້ອາກາດ +6 ຕອນສວຍພີ່ນ້ອງ ເປັນຈັ່ງໃດ ພາຍ່າງເບິ່ງ ອາກາດ6 ອົງສາພີ່ນ້ອງເອີຍ. ແຕ່ວ່າຍັງບໍ່ມີຫິມະມື້ນີ້ນະ ແຕ່ຫາກບົດຄຶ້ມໆ ເຢັນໜ້ອຍໜຶ່ງພີ່ນ້ອງເອີຍ. ວ່າໂອເຄຢູ່ ອາກາດແນວນີ້ພີ່ນ້ອງ ແຕ່ມີລົມພີ່ນ້ອງເອີຍ. ເສັ້ນທາງເມືອບ້ານກັບເຮືອນພີ່ນ້ອງເອີຍ. ນີ້ບັນຍາກາດບ້ານເພິ່ນຕອນອັນຫຍັງກໍ ອຸນຫະພູມທີ່ແບບບໍ່ລົບຫັ້ນນະພີ່ນ້ອງ ມັນກໍຈະເປັນແນວນີ້ ເປື້ອນ ຄືເຮົາວ່ານະພີ່ນ້ອງ ເສັ້ນທາງເປື້ອນ ເພາະວ່າຫິມະມັນລະລາຍພີ່ນ້ອງເອີຍ. ອັນນີ້ກໍຕົ້ນໝາກໄມ້ແອບເປິ້ນນ້ອຍ ໜ້າບ້ານ ນົກມັກມາກິນຂະໜາດໃດພີ່ນ້ອງນີ້. ແຕ່ມື້ນີ້ໄປໃສວະ ກາດບົດບໍ່ເຫັນນົກ ໜ້າທີ່ຈະມີນົກມາກິນໄດ້ຢູ່ນີ້ ຕົ້ນອັນນີ້ນະ. ປັ້ນແຫ້ງ ມຶງກໍກົດປັ້ນແຫ້ງໄໝ. ຊີວິດຊາວລາວ ເອົາ ເມືອງໜາວ ກິນ ເຂົ້າສອງໝໍ້ ເຂົ້າສອງໝໍ້ ມີຫຍັງເກາະ ໜໍ່ໄມ້ແຫ້ງວ່າຫັ້ນ ແຫ້ງ ແຫ້ງຢູ່ຕອນນີ້ ໜໍ່ໄມ້ແຫ້ງມາແຕ່ລາວ ເອົາ ຢູ່ຣັດເຊຍ ຣັດເຊຍບໍ່ຮູ້ເດ້ ເອົາມາ ກິນເຂົ້າພີ່ນ້ອງເອີຍ ຊີວິດພວກເຮົາຢູ່ພີ້ເນາະ ຊີວິດໄວລຸ້ນ. ບໍ່ອັນຕຸຍແລ້ວຈັ່ງໄປເຈີກັນຢູ່ລາວພີ່ນ້ອງເອີຍ ຄັນຕຸຍແລ້ວກໍແລ້ວໄປ. ເອົາ ກິນ ມີຫຍັງກໍກິນນຳກັນ. ໂອ້ ຫົວໜ້າກໍຢູ່ພຸ້ນ ຈັກມີຫຍັງເປັນມີຫຍັງ ອາຍຸອາຍະ ໜຸ່ມແຕ່ສະລິບກໍບໍ່ໄດ້. ເອົາ ແບບຊີວິດວຸ່ນວາຍນະ ແຕ່ລະມື້ແຕ່ລະເດ ຈັກແມ່ນຫຍັງເປັນຫຍັງ. ກິນແລ້ວລະເຮັດຫຍັງບາດນີ້? ນອນບໍ? ເຮັດຫຍັງ? ວັນນີ້ໄດ້ກີ່ຄລິບ? ຄຸ້ມໄໝ? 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 ເອົາໃຫ້ຄຸ້ມນະຫົວໜ້າ. ນີ້ລົງທຶນໄປຈັກບາດ? ໂອ້ ມື້ນີ້ລົງໄປຫຼາຍບາດແລ້ວເດ້ 200 ຮູເບິນແລ້ວເດ້ມື້ນີ້ນະ. ໃຫ້ມັນໄດ້ທຶນຄືນເດີ ນີ້ເດີ ລົງທຶນໄປເດີ. ທຶນຄືນເດີ ພໍ່ໃຫຍ່. ເອົາ ພີ່ນ້ອງ ຊີວິດການເປັນຢູ່ນຳກັນຢູ່ນີ້ ແລ້ວກໍນອນ ໄປໂຮງຮຽນມື້ອື່ນເຊົ້ານະ.